ບໍ່ແມ່ນຫຍັງດອກ ອາຍຸກໍປະມານ 28 29 ປີເນາະ ເຈົ້າກໍເນາະ. ແມ່ນ. ພ້ອມແຫຼະ ພ້ອມຊິສ້າງ ຖ້າວ່າມີຜູ້ບ່າວຫັ້ນນະ ຮັກມັກເຈົ້າແບບນີ້ຫັ້ນນະ ທາງເຈົ້າກະເອົາອາຍຸຜູ້ບ່າວນີ້ເທົ່າໃດເກາະ ຈຳກັດຢູ່ບໍ່? 30-40 ຂຶ້ນໄປ. 30-40 ຂຶ້ນໄປ ຂຶ້ນໄປນີ້ຮອດເທົ່າໃດແລ້ວອະ? ຮອດ 70-80 ພຸ້ນ. ປາດໂທ້ ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເໝີຍມື້ນີ້ກະພີ້ແຫຼະ ໄດ້ເດີນທາງມາຫາທາງສາວໂສດໜ້າໃໝ່ເນາະ ກະເຊິ່ງວ່າທາງສາວໂສດຄົນນີ້ເພິ່ນກະຍັງບໍ່ເຄີຍຖ່າຍທຳຈັກເທື່ອເນາະ ກະເປັນຄັ້ງແລກຢູ່ນະຄອນພິດ ທີ່ວ່າເພິ່ນໄດ້ໃຫ້ທາງສາວເໝີຍມາຖ່າຍທຳນຳເພິ່ນ. ກ່ອນອື່ນທາງສາວເໝີຍເອງກະຊິເວົ້າໄລຍະຫ່າງເນາະ ກະຊິໄດ້ເຂົ້າໄປຫາທາງສາວໂສດເພິ່ນກ່ອນເດີເນາະ ຄືວ່າຄ່ອຍຄ່ຳຍາມແລງມາແລ້ວເນາະ. ໂດຍ ທາງສາວເໝີຍເອງກໍໄດ້ມາຫາທາງສາວໂສດໜ້າໃໝ່ເນາະ. ກ່ອນອື່ນທາງສາວເໝີຍເອງກໍຊິເຂົ້າໄປທັກທາຍທາງສາວໂສດກ່ອນ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ທາງມື້ນີ້ກໍທາງສາວເໝີຍເອງກໍໄດ້ມາຫາທາງສາວໂສດ. ກ່ອນອື່ນທາງສາວເໝີຍເອງກໍຊິຖາມຊື່ເພິ່ນກ່ອນ ຊື່ວ່າຈັ່ງໃດ? ຊື່ພິມ. ຊື່ພິມ. ໂດຍ. ອາຍຸຈັກປີ? 28 ປີ. ອາຍຸ 28 ປີ. ໂອ້ ກໍຖືວ່າເປັນຜູ້ສາວໂສດລຸ້ນໃຫຍ່ ກໍບໍ່ໃຫຍ່ເດ້ເນາະ ກຳລັງໄວແບບວ່າ ຊິວ່າຈັ່ງໃດແຫຼະ ສາວປານກາງນີ້ເນາະ. ຄັນ 30 ກໍຊິວ່າປານກາງຫັ້ນນະ ຊິໃຫຍ່ກໍບໍ່ໃຫຍ່. ຢາກຊິຖາມ ຂໍອະນຸຍາດຖາມທາງສາວພິມນະ. ໂດຍ. ເຄີຍສ້າງຄອບຄົວບໍ່? ເຄີຍ. ເຄີຍມາແລ້ວ. ແມ່ນ. ແຕ່ປັດຈຸບັນນີ້ຄືໂສດແມ່ນບໍ່? ແມ່ນ. ເລີກລາກັບຜົວແຕ່ດົນແລ້ວ? 5 ປີແລ້ວ. 5 ປີ. ປາດໂທ້ ເລີກລາກັນກັບຜົວນີ້ 5 ປີ ກະຖືວ່າດົນພໍສົມຄວນເນາະ. ທາງເຈົ້າກໍມີລູກເຕົ້ານຳກັນກັບຜົວຢູ່ບໍ່? ມີຢູ່ໜຶ່ງຄົນ. ຈັກປີອັນນະ? 5 ປີ. ໂອ້ ຜູ້ຍິງຄືຜູ້ຊາຍ? ຜູ້ຊາຍ. ເລີກກັນຕອນລູກກະຍັງນ້ອຍ 5 ປີແລ້ວບໍ່ລູກນີ້? ແມ່ນ. ຊິຂໍອະນຸຍາດຖາມນຳເນາະ ເລີກກັນຍ້ອນສາເຫດແນວໃດ? ຄືເຂົາບໍ່ຢາກຢູ່ນຳເນາະ. ຝ່າຍຊາຍຫັ້ນໃດ? ແມ່ນ. ເພິ່ນບໍ່ຢາກຢູ່ນຳ. ໂດຍ. ຊິດຶງໄວ້ຈັ່ງໃດກໍບໍ່ຢູ່ເນາະ. ໂດຍ. ປ່ອຍໄປຊະ. ແມ່ນ. ຄືລູກເຈົ້າກໍເປັນຜູ້ຊາຍ ລ້ຽງຄົນດຽວ. ແມ່ນ. ທາງເຈົ້ານີ້ມີເຮືອນມີຊານເປັນຂອງຕົວເອງຢູ່ບໍ່ຕອນນີ້? ຢູ່ກັບພໍ່ກັບແມ່ ບໍ່ມີໃຜຢູ່. ເປັນລູກສາວຫຼ້າ? ກໍບໍ່ໄດ້ຫຼ້າ ແຕ່ວ່າຄົນອື່ນເຂົາອອກຄອບຄົວກັນໝົດແລ້ວ. ເປັນຄົນຢູ່ນຳພໍ່ນຳແມ່. ເປັນຄົນລ້ຽງພໍ່ລ້ຽງແມ່ກໍວ່າແມ່ນເນາະ. ແມ່ນ. ປັດຈຸບັນນີ້ໄປເຮັດວຽກເຮັດງານຫຍັງຊະ? ເຮັດວຽກຢູ່ສະຫວັນ. ສະຫວັນນະເຂດເຮົານີ້? ແມ່ນ. ເຮັດຈັກປີ? ເພິ່ງໄປໄດ້ເດືອນກວ່ານີ້. ເຮັດງານຫຍັງອັນນະ? ໂຮງງານຫຍິບຜ້າ. ໂຮງງານຫຍິບຜ້າ ກະເປັນຄັ້ງແລກເນາະ. ໂດຍ. ແຕ່ຍັງບໍ່ຮອດເດືອນຊ້ຳ. ໂດຍ. ເງິນເດືອນເທົ່າໃດເກາະ? 2 ລ້ານປາຍ. 2 ລ້ານປາຍ. 2 ລ້ານ 8. 2 ລ້ານ 8 ແສນ. ໂດຍ. ກະຖືວ່າພໍຢູ່ພໍກິນບໍ່? ແມ່ນ. ກະຄືວ່າໄປເຮັດຢູ່ໂຮງງານຕັດຫຍິບຢູ່ໃນສະຫວັນນະເຂດເຮົານີ້ເນາະ. ແມ່ນ. ນອນຢູ່ພຸ້ນບໍ່? ທ່ຽວເອົາ ເພິ່ນມີລົດຮັບສົ່ງ ລົດບໍລິສັດຮັບສົ່ງ. ທຸກໆມື້ຕ້ອງໄດ້ມາແມ່ນບໍ່? ແມ່ນ. ແລ້ວມື້ນີ້ເດ້ຄືບໍ່ໄປ? ມື້ນີ້ວັນອາທິດຢຸດ. ທຸກໆວັນອາທິດແມ່ນຢຸດແມ່ນບໍ່? ແມ່ນ. ໂອ້ ອັນນີ້ແຫຼະເຂົາເອີ້ນວ່າຜູ້ສາວໂຮງງານຫຍິບຜ້າ ສາວສະຫວັນນະເຂດເນາະ. ໂດຍ. ຫຼັງຈາກທີ່ເລີກລາກັບຜົວນີ້ເນາະ ພໍ່ຂອງລູກນີ້ ມີໜຸ່ມໆເຂົ້າມາຈີບມາລົມຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ຊ່າງວ່າແທ້ ຢູ່ໄດ້ ຈັ່ງວ່າຢູ່ໄດ້ຮອດ 5 ປີຫັ້ນນະ. ຢູ່ແບບນີ້. ຢູ່ແບບນີ້ ເຮົາຊິນເນາະ. ໂດຍ. ຢູ່ໄປຢູ່ມາມັນກະຊິນ. ແມ່ນ. ກະເລີຍບໍ່ຢາກຄິດຊິສ້າງຄອບຄົວ. ແມ່ນ. ແຕ່ໃນມື້ນີ້ໄດ້ສະອອກມາໃນມື້ນີ້ ຄິດຢາກສ້າງຄອບຄົວບໍ່? ຄິດຢາກມີ. ຄິດຢາກມີ. ແມ່ນ. ຢາກລອງເປີດໃຈ. ໂດຍ. ກະວ່າແມ່ນເນາະ. ໂດຍ. ເອົາງ່າຍໆເນາະ ທາງສາວເໝີຍເອງກະຊິຂໍອະນຸຍາດຖາມຄືນ ພໍ່ຂອງລູກເພິ່ນນະ ມີອາຍຸຈັກປີກ່ອນນະ? ອາຍຸ 29 ປີ. 29 ປີ. ແມ່ນ. ໄລ່ເລ່ຍກັນເນາະ. ໂດຍ. ເພິ່ນເປັນຄົນໃນບ້ານນີ້? ຄົນປາກຊ່ອງ. ປາກຊ່ອງແດນໜາວບໍ່? ແມ່ນ. ປາດເທີ ຜູ້ບ່າວລາວໃຕ້ເນາະ ມາຄົບກັບຜູ້ສາວສະຫວັນນະເຂດ ແຕ່ເນື່ອງຈາກບໍ່ຖືກກັນ ໄປນຳກັນບໍ່ລອດ ກໍເລີຍແຍກທາງກັນ. ແມ່ນ. ແຕ່ເພິ່ນໄປສ້າງຄອບຄົວໃໝ່ແລ້ວບໍ່? ກໍໜ້າຊິບໍ່ ວ່າບໍ່ໄດ້ຕິດຕໍ່ກັນ. ບໍ່ໄດ້ຕິດຕໍ່ກັນເລີຍເນາະ. ໂດຍ. ຫຼັງຈາກທີ່ວ່າເລີກລາກັນ. ແມ່ນ. ກໍຄືເວົ້າແຫຼະ ຄົນເຮົາໜ້າຊິໄປສ້າງຄອບຄົວໃໝ່ ຫຼືວ່າມີຄົນໃໝ່ກໍແລ້ວແຕ່ເພິ່ນເນາະ. ແມ່ນ. ໃນເມື່ອເຮົາກໍບໍ່ໄດ້ເປັນຜົວເມຍກັນແລ້ວ. ແມ່ນ. ມີແຕ່ອອກມາໃນມື້ນີ້ກໍເປີດໃຈເພື່ອຫາຄົນໃໝ່ຊະ. ແມ່ນ. ບໍ່ແມ່ນຫຍັງດອກ ອາຍຸກໍປະມານ 28 29 ປີເນາະ ເຈົ້າກໍເນາະ. ແມ່ນ. ພ້ອມແຫຼະ ພ້ອມຊິສ້າງ ຖ້າວ່າມີຜູ້ບ່າວຫັ້ນນະ ຮັກມັກເຈົ້າແບບນີ້ຫັ້ນນະ ທາງເຈົ້າກະເອົາອາຍຸຜູ້ບ່າວນີ້ເທົ່າໃດເກາະ ຈຳກັດຢູ່ບໍ່? 30-40 ຂຶ້ນໄປ. 30-40 ຂຶ້ນໄປ ຂຶ້ນໄປນີ້ຮອດເທົ່າໃດແລ້ວອະ? ຮອດ 70-80. ປາດໂທ້ ທາງສາວເມຍເອງກໍປາດໂທ້ 70-80 ນີ້ຢ່າເວົ້າເດ້ ເພິ່ນມາຫາເພິ່ນເອົາບໍ່ໄດ້ ພໍແຮງແລ້ວ 70-80 ໄມ້ຄັນທ້າວຊັກມານີ້ກໍບໍ່ໄດ້ເລີຍ. ເອົາງ່າຍໆເນາະ ກໍຄືສ່ວນຫຼາຍນີ້ FC ຂອງສາວເມຍ ສ່ວນຫຼາຍກໍຊິປະມານ ມີປະມານຊ່ວງແບບວ່າ 60 65 ແບບນີ້ຫັ້ນນະ ສາມາດໂອ້ລົມໄດ້ແມ່ນບໍ່? ໂດຍ. ຖ້າວ່າ 70 ເຮົາຊິເອົາມາເຮັດຫຍັງຫັ້ນນະ? ຜົວໃຫຍ່ເລີຍເດ້ ເພິ່ນເຖົ້າເລີຍເດ້ ເຮົາມາກໍຕ້ອງເປັນພາລົງພາລະອີກ ຕ້ອງລ້ຽງດູອີກ. ຄັນວ່າເປັນໄປໄດ້ໃຫ້ເອົາປະມານ ຫຼືວ່າ 60 ຫຼື 65 ນີ້ນະ ກໍແລ້ວແຕ່ເຈົ້າ. ຄັນຄິດວ່າເອົາອາຍຸ 70-80 ແລ້ວ ມີອັນຫຍັງ ຊິວ່າຈັ່ງໃດ ໃຈເຈົ້າເນາະ ຄົນເຮົາເນາະ ບໍ່ຄືກັນ. ແຕ່ວ່າຄືທາງເຈົ້າກໍໂສດດົນນານແລ້ວ. ແມ່ນ. ຊິອາຍຸເທົ່າໃດກໍລອງຄຸຍເບິ່ງ. ແມ່ນ. ໜຸ່ມທາງໃດລະ ຈຳກັດຢູ່ບໍ່? ຄິດໄວ້ຢູ່ບໍ່ວ່າມັກຜູ້ບ່າວທາງໃດ? ທາງໃດກໍໄດ້ ບໍ່ຈຳກັດ. ທາງໃດກໍໄດ້ ບໍ່ຈຳກັດເນາະ. ແມ່ນ. ເຮົາຊິໄປເລືອກເອົາວ່າ ໂອ້ຍ ຕ້ອງເປັນໜຸ່ມຝັ່ງນັ້ນຝັ່ງນີ້ ກໍບໍ່ເນາະ. ຖ້າເປັນຝັ່ງລາວເຮົາເອງເດຊະ? ຝັ່ງລາວກໍໄດ້. ກໍໄດ້ ລອງລົມເບິ່ງ ລອງຄຸຍເບິ່ງເນາະ. ແມ່ນ. ເພາະວ່າສ່ວນຫຼາຍຊ່ວງນີ້ກໍ FC ໜຸ່ມຝັ່ງລາວເຮົານີ້ກໍລະບາດພໍແລ້ວເດ້. ເພິ່ນວ່າບາງເທື່ອເພິ່ນກໍວ່າ ສາວເມຍເອີຍ ຫາອັນເມຍມາໃຫ້ຂ້ອຍແດ່ ວ່າຊັ້ນຊະ. ທາງເຈົ້າກໍມີໜຸ່ມໆເນາະ ຂ້ອຍຖາມຄືນເນາະ ຖ້າວ່າມີໜຸ່ມໆເພິ່ນເຫັນຄລິບນີ້ ແລ້ວເຈົ້າອອກມາເປີດໃຈ ຖ້າເພິ່ນຢາກໄດ້ເປັນລູກເປັນເມຍ ເຈົ້າສາມາດສະຫຼະໂສດໄດ້ບໍ່ລະ? ໄດ້. ໄດ້. ໂດຍ. ພ້ອມເຕັມທີ່ແມ່ນບໍ່? ແມ່ນ. 100%? ແມ່ນ. ເພາະວ່າການທີ່ອອກມາເປີດໃຈນີ້ ຖ້າເຮົາບໍ່ຢາກໄດ້ຜົວ ຄືຊິບໍ່ອອກມາດອກເນາະ. ແມ່ນ. ບາງຄົນກໍມີຫຼາຍ ການເປີດໃຈກໍມີຫຼາຍແບບໄດ໋. ບາງຄົນກໍເປີດໃຈຫາຄົນຄຸຍບໍ່ ແບບນີ້ຫັ້ນນະ. ເປີດໃຈຫາເນື້ອຄູ່ ເປີດໃຈຫາຄົນໂອ້ຄົນລົມ. ບາງຄົນກໍເປີດໃຈຫາຜົວແບບນີ້ຫັ້ນເດ້. ທາງເຈົ້ານີ້ຄືວ່າເປີດໃຈຫາເນື້ອຄູ່. ແມ່ນ. ຫາຜົວກໍວ່າແມ່ນເນາະ. ແມ່ນ. ທາງເຈົ້າ ຖ້າວ່າຄືໜຸ່ມໆເພິ່ນນະ ເພິ່ນມາເຫັນເຈົ້າແບບນີ້ນະ ແລ້ວເພິ່ນວ່າ ໂອ້ ຢາກໃຫ້ສາວໂສດໄປຢູ່ນຳຢູ່ຝັ່ງໄທພຸ້ນ ແຕ່ວ່າເປັນໜຸ່ມຝັ່ງໄທເນາະ ທາງເຈົ້າກໍຊິໄປໄດ້ບໍ່ລະ? ໄປບໍ່ໄດ້. ເປັນຫຍັງ? ກໍແມ່ບໍ່ໃຫ້ໄປຢູ່ນຳເພິ່ນ ບໍ່ໃຫ້ໄປຢູ່ນຳພໍ່ນຳແມ່. ໂອ້ ເອົາງ່າຍໆເນາະ ຄອບຄົວຍາດຕິພີ່ນ້ອງເຈົ້າມີຈັກຄົນຊະ? ມີສີ່ຄົນຫ້າຄົນ ແຕ່ເຂົາອອກກັນໝົດແລ້ວ. ໂອ້ ມີສີ່ຫ້າຄົນ ແຕ່ວ່າແຕ່ລະຄົນຕ່າງມີຄອບຄົວໝົດ. ແມ່ນ. ອອກໝົດເນາະ. ແມ່ນ. ແລ້ວກໍເລີຍເພິ່ນຍົກໃຫ້ເຈົ້າຢູ່ນຳພໍ່ນຳແມ່. ແມ່ນ. ຖ້າວ່າໄປນີ້ກໍບໍ່ສາມາດໄປໄດ້ເນາະ. ແມ່ນ. ຕ້ອງເບິ່ງພໍ່ກັບແມ່ເນາະ. ແມ່ນ. ໂອ້ ອັນນີ້ແຫຼະສາເຫດຂອງເພິ່ນ. ຖ້າວ່າໜຸ່ມໃດສົນໃຈ ພ້ອມຊິມາຢູ່ນຳເພິ່ນນີ້ກໍສາມາດມາໄດ້. ເອົ້າ ແມ່ເຈົ້າອາຍຸຈັກປີກັບພໍ່ເຈົ້ານະ? 60. 60 ປີ. ຈັ່ງພໍເນາະ ເພາະເພິ່ນກໍອາຍຸຫຼາຍແລ້ວເນາະ. ແມ່ນ. ເຮົາບໍ່ສາມາດຖິ້ມເພິ່ນໄດ້. ແມ່ນ. ຕ້ອງເບິ່ງເພິ່ນ. ໃນເຮືອນໃນຊານນີ້ເຮັດນາບໍ່? ເຮັດ. ເຮັດທຸກປີ? ທຸກປີ. ເອົາ ໃຜພາເຮັດຊະ? ເພິ່ນຫວ່ານເອົາ. ເພິ່ນຫວ່ານເອົາ. ແມ່ນ. ໂອ້ ໄດ້ຫຼາຍບໍ່ປີນີ້? ໄດ້ຫຼາຍບໍ່ລະປີນີ້ເຂົ້າຫວ່ານ? ໄດ້ 50. ໂອ້ ນາກໍຖືວ່າຫຼາຍພໍສົມຄວນເດ້ນີ້ເນາະ. ເພິ່ນເຮັດກັນສອງເຖົ້າ ຂ້ອຍເພິ່ງມາແຕ່ໄທໄດ້ເດືອນກວ່າ. ແມ່ເຈົ້າອາຍຸຫຼາຍຊ່ຳນັ້ນນະ ເຮັດເສີຍ. ແລ້ວທີນີ້ເພິ່ນບໍ່ໃຫ້ໄປແລ້ວ. ກໍບໍ່ຕິເພິ່ນເນາະ. ແມ່ນ. ເພິ່ນອາຍຸຫຼາຍແລ້ວ ກໍຂາດຄົນທີ່ແບບວ່າເຮັດຢູ່ເຮັດກິນ. ແມ່ນ. ຫາຢູ່ຫາກິນ. ແມ່ນ. ແບບຄືເຮົາມາເຮັດງານຢູ່ແຖວບ້ານເຮົາ ຍັງວ່າຄ່ຳເຈົ້າມາແມ່ນບໍ່ລະ? ແມ່ນ. ມັນກໍໄຄແດ່ຢູ່ບ້ານເຮົາເອງ. ແມ່ນ. ໄປໆມາໆມັນກໍງ່າຍ. ແມ່ນ. ປາດໂທ້ ໜຸ່ມໄທຂ້ອຍເພິ່ນຊິມາຢູ່ນຳໄດ້ບໍ່ຊະ? ທາງເຈົ້າໄປໆມາໆນີ້ບໍ່ໄດ້ບໍ່ຊະ? ໄປນຳເພິ່ນເດືອນສອງເດືອນຈັ່ງມາຫາພໍ່ຫາແມ່ຊິໄດ້ບໍ່ຊະ? ໄດ້ ຖ້າເປັນແບບນັ້ນ. ຖ້າເປັນແບບນັ້ນໄດ້ເນາະ. ໂດຍ. ຖ້າໄປຢູ່ເລີຍແບບຕັ້ງຫຼັກປັກຖານແບບນັ້ນບໍ່ໄດ້ເນາະ. ບໍ່ໄດ້. ເພາະວ່າທາງເຈົ້າກໍຕ້ອງມີລູກແມ່ນບໍ່? ແມ່ນ. ຜູ້ບ່າວກິນເຫຼົ້າໄດ້ມັກຢູ່ບໍ່? ສະໝັກແລ້ວນີ້. ເອົາ ກິນເຫຼົ້າກິນເບຍ ທາງສາວເມຍຖາມໃຫ້ໄດ້ນີ້. ກໍໄດ້ຢູ່. ກໍໄດ້ເນາະ ກິນເຫຼົ້າກິນເບຍ. ສູບຢາເດຊະ? ບໍ່ມັກກິ່ນອາຍມັນບໍ່ ຫຼືວ່າມັກ? ບໍ່ມັກ. ບໍ່ແມ່ນຫຍັງ ຄວາມໝາຍສາວເມຍທີ່ຖາມແບບນີ້ຫັ້ນນະ ກໍຄືຖາມເພື່ອແບບວ່າ ທາງສາວໂສດເຮົາແດ່ບໍ່ມັກໃນມຸມມອງນີ້ ບໍ່ມັກຜູ້ບ່າວແບບນີ້ ເປັນແບບນີ້ ແບບນີ້ຫັ້ນນະ. ເຮົາຖາມເພື່ອບາງຄົນເພິ່ນສູບຢາຢູ່ແລ້ວ ເພິ່ນມາເຂົ້າມາລົມກັບເຈົ້າແບບນີ້ຫັ້ນນະ ນີ້ເພິ່ນພໍໄດ້ຮູ້ວ່າ ເຫດຜົນຄວາມໝາຍມັນເປັນແນວໃດ ເຈົ້າບໍ່ມັກແບບນີ້ ເພິ່ນກໍບໍ່ສາມາດຊິເຂົ້າມາລົມກັບເຈົ້າເດ້. ບໍ່ມີໃຈແດ່ບໍ່ ພວກສູບຢານີ້ກະ ກໍຄືບໍ່ມັກ. ຄົນເກົ່າເຈົ້າສູບບໍ່? ຄັນຄືຄົນທີ່ສູບຢານີ້ຄືໂນແມ່ນບໍ່? ໂດຍ ກໍຄືວ່າທາງເຈົ້ານີ້ ຄັນວ່າມີໜຸ່ມໆເພິ່ນຊວນໄປຢູ່ຝັ່ງໄທນຳ ໄປໆມາໆນີ້ກໍສາມາດໄປໄດ້ເນາະ. ໄດ້. ແຕ່ຊິໃຫ້ໄປຢູ່ພຸ້ນກໍບໍ່ໄດ້. ບໍ່ໄດ້. ຖ້າຄືໜຸ່ມເພິ່ນຢາກມາຫາເຈົ້າເດຊະ ມາຢ້ຽມມາຢາມແບບນີ້ຫັ້ນນະ. ໄດ້. ມາໄດ້ແມ່ນບໍ່? ໂດຍ. ບ້ານເຈົ້າຢູ່ບ້ານໃດເຈົ້ານະ? ບ້ານຫ້ວຍເມົາ. ບ້ານຫ້ວຍເມົາ. ແມ່ນ. ກໍບໍ່ໄດ້ໄກເນາະ. ແມ່ນ. ຫ້ວຍເມົານ້ອຍນີ້ລະວະ. ແມ່ນ. ເດ້ ບໍ່ແມ່ນຫຍັງ ຄວາມໝາຍເຖິງ ຄືທີ່ແບບວ່າສາວເມຍຖາມແບບນີ້ຫັ້ນນະ ບາງຄົນເພິ່ນອາດຊິມາຫຼິ້ນມາຫົວກ່ອນ ແບບເຫັນເຈົ້າແບບນີ້ຫັ້ນນະ ຖືກຊິຮູ້ຊະຕາ ແລະຢາກມາເຫັນຕົວຈິງ ແບບມາຫຼິ້ນ ກໍບໍ່ແມ່ນຊິມາເອົາເປັນເມຍໂລດດອກ. ບາງຄົນເຮົາຊິມາເປັນຊູ້ເປັນແຟນກັນ ກໍຕ້ອງມາເບິ່ງກັນກ່ອນຫັ້ນນະ. ທາງເຈົ້າກໍຍິນດີຕ້ອນຮັບເນາະ. ແມ່ນ. ລູກຊາຍໄດ້ສະເຂົ້າໂຮງຮຽນນະບໍ່? ຍັງບໍ່ໄດ້ເຂົ້າ. ຍັງບໍ່ໄດ້ເຂົ້າຢູ່ 5 ປີຫັ້ນໃດ໋. ແມ່ນ. ຢູ່ນຳເຈົ້າບໍ່? ຢູ່ນຳແມ່. ຢູ່ນຳແມ່ ເປັນລູກແມ່ໃຫຍ່ພຸ້ນເດ້ເນາະ. ເປັນຄົນແນວໃດ? ເປັນຄົນແບບວ່າອາຍບໍ່? ໃຜ? ເຈົ້ານີ້ເປັນຄົນແນວໃດ? ກໍອາຍຢູ່. ຄັ້ງແລກແມ່ນບໍ່ເຂົ້າກ້ອງນີ້? ແມ່ນ. ຮູ້ສຶກຕື່ນເຕັ້ນເນາະ. ຕື່ນເຕັ້ນ. ບໍ່ຕິໃຜແຫຼະ ເລື່ອງແບບນີ້ເນາະ ຢູ່ໆກໍມາຈັບກ້ອງໃສ່ໂລດຢູ່ ແລ້ວກໍຕົກໃຈຄືກັນເລີຍເນາະ. ແມ່ນ. ກໍຄືມື້ອື່ນນີ້ເປັນມື້ວັນຈັນນີ້ກໍໄດ້ໄປງານແມ່ນບໍ່? ແມ່ນ. ເຂົ້າງານຈັກໂມງຫັ້ນນະ? 8 ໂມງ. 8 ໂມງ ຢູ່ສະຫວັນພຸ້ນໃດ໋. ແມ່ນ. ແລ້ວເຈົ້າຕື່ນແຕ່ລະມື້ຈັກໂມງບັດນີ້? 5 ໂມງ ລົດເຂົາມາຮັບ 6 ໂມງ. ໂອ້ 5 ໂມງນີ້ຕ້ອງໄດ້ຕຽມຕົວລຸກແມ່ນບໍ່? ແມ່ນ. ໜາວກໍຕ້ອງໄດ້ລຸກເລີຍເນາະ. ໜາວກໍຕ້ອງໄດ້ລຸກອາບນ້ຳ. ພຸ້ນເດຊະ ແບບຢູ່ສະຫວັນນີ້ນະ ບັດຫໍເຊົ່າອີ່ຫຍັງເພິ່ນໃຫ້ນອນນີ້ນະ ບໍ່ມີບໍ່? ມີ. ເປັນຫຍັງ? ແຕ່ພໍ່ແມ່ບໍ່ໃຫ້ຢູ່ ເພິ່ນໃຫ້ທ່ຽວມາ. ອ້າວ ພໍ່ແມ່ກໍເນາະ ໜາວກໍຍັງໃຫ້ລຸກມາຢູ່. ເອົາງ່າຍໆ ຊິໄປທາງໃດກໍແລ້ວແຕ່ ເຮັດງານໃສກໍແລ້ວແຕ່ ແຕ່ວ່າຄ່ຳນີ້ຕ້ອງໃຫ້ມາເຮືອນແມ່ນບໍ່? ແມ່ນ. ປາດໂທ້ ແລ້ວຜູ້ບ່າວແຖວໂຮງງານນີ້ຊະ ບໍ່ຖາມບໍ່? ບໍ່ໄດ້ທັກທາຍຫຼິ້ນນຳເຈົ້າ ບໍ່ໄດ້ຫຍອກເຈົ້າບໍ່? ກໍທັກທາຍ ແຕ່ກໍເປັນໝູ່. ເປັນໝູ່. ແມ່ນ. ແຕ່ເຂົາເຈົ້າບໍ່ໄດ້ຄິດຈິງຈັງ. ແມ່ນ. ຊ່າງວ່າແທ້ ຜູ້ບ່າວນີ້ໄດ໋ ຄືຊິມີແທ້ ສາວພິມ ຫຼືບໍ່ມີຢູ່ບໍ່ຈັກ ເຂົາແອບຮັກເຈົ້າເດ້. ບໍ່ໜ້າມີດອກ. ເຂົາຢ່າວ່າມີແບບ ໂອ້ຍ ຄົນແອບຮອກແອບຮັກແບບນີ້ຫັ້ນນະ ກໍຄືບໍ່ມີເນາະ. ທາງເຈົ້າກໍມີແຕ່ແບບວ່າ ຕື່ນມາກໍມີແຕ່ວ່າເຮັດວຽກເຮັດງານ. ແມ່ນ. ໄປທຸກມື້. ໄປທຸກມື້. ຖ້າວ່າເປັນວັນອາທິດນີ້ຕ້ອງໄດ້ຢຸດເນາະ. ຢຸດວັນອາທິດ. ໂດຍ ຖ້າວ່າໜຸ່ມໄທຊິມາຫາທາງສາວພິມເພິ່ນນີ້ເນາະ ຕ້ອງບອກເພິ່ນລ່ວງໜ້າ ເພິ່ນຈັ່ງຊິມາຖືກເນາະ. ແບບວ່າຄວາມໝາຍບໍ່ແມ່ນມາຖືກ ຄວາມໝາຍບອກລ່ວງໜ້າກ່ອນ ເພາະວ່າເຈົ້າຈັ່ງຊິໄດ້ລາງານເນາະ. ຊິມາມື້ນີ້ຫຼືມື້ອື່ນກໍຕ້ອງບອກກ່ອນ ຊິມາມື້ອື່ນມື້ຮືກໍຕ້ອງບອກມື້ນີ້ກ່ອນເນາະ. ແມ່ນ. ເພື່ອເຈົ້າຊິໄດ້ລາງານ ແບບວ່າແບບນີ້ນະ ລາງານກໍໄດ້ຕິ? ໄດ້. ແຕ່ເພິ່ນຕ້ອງຫັກເງິນເດືອນບໍ່? ຖ້າລາແບບວ່າມີເຫດຜົນເພິ່ນກໍບໍ່ຫັກ. ເວລາວ່າມີຜູ້ຊາຍມາຫານີ້ກໍຢູ່ຫັກຄືກັນເດ້ເນາະ. ໜ້າຈະຫັກ ບໍ່ມີເຫດຜົນ. ແມ່ນ ເຫດຜົນກໍຄື ຄົນຂອງໃຈມາຫາຂ້ອຍຊິວ່າຊິ ຂ້ອຍຢາກໄດ້ຜົວ ຂ້ອຍກໍເລີຍຢຸດຊະວ່າຊິ. ຫຍອກທາງສາວພິມເພິ່ນເນາະ. ທາງເຈົ້າເດຊະ ມີຫຍັງແບບໃນການຕິດຕໍ່ຫັ້ນນະ ພ້ອມແຈກຫຍັງ? ເຈົ້າຫຼິ້ນເຟສຫຼິ້ນລາຍບໍ່? ຫຼິ້ນເຟສ. ເຟສຢ່າງດຽວ. ວັອດແອັບມີບໍ່? ບໍ່ມີ. ບໍ່ມີ ເຟສຢ່າງດຽວເລີຍ. ເປັນ ເອົາງ່າຍໆເນາະ ທາງສາວເມຍເອງກໍຊິໄດ້ເອົາແຕ່ເຟສທາງສາວໂສດເພິ່ນໄວ້ແຈກໜຸ່ມໆ ເພາະວ່າທາງລາຍເພິ່ນບໍ່ໄດ້ຫຼິ້ນເດ້. ຄືບໍ່ຕັ້ງລາຍສາວພິມ? ບໍ່ໄດ້ຕັ້ງ. ເຈົ້າຕັ້ງເດີ ເພາະວ່າສ່ວນຫຼາຍໜຸ່ມໆເພິ່ນຊິ ສ່ວນຫຼາຍເພິ່ນຊິໃຊ້ລາຍເປັນພິເສດ. ລາຍນີ້ຄືກັນ ມັນແບບວ່າການສື່ສານງ່າຍ ມັນເປັນສ່ວນໂຕອີກ ແບບຊີ້ຊະ. ແຕ່ເຈົ້າກໍພ້ອມແຈກລາຍ ແຈກເຟສເນາະ. ບໍ່ແມ່ນແລ້ວ ສະຖານະວ່າເຂົາຄ່ອນຂ້າງອະທິບາຍຍາກວ່າຊັ້ນ. ໂສດຕິ? ໂສດ 100% ຕິ? ໂສດ 100% 200 300 ພັນຊະ ຄັນມັນຍາກຫຼາຍກະ ກະ ກໍຖືວ່າໂສດ 100% ເນາະ. ອອກມາເປີດໃຈເທື່ອນີ້ກະຫວັງວ່າຊິພໍ້ໜຸ່ມທີ່ດີ. ສ່ວນຫຼາຍ ຄືເວົ້າແຫຼະ ຂ້ອຍເວົ້າຫັ້ນແຫຼະເນາະ ໜຸ່ມໆທີ່ວ່າເຂົ້າມາຫາແບບ FC ຂອງສາວເໝີຍຫັ້ນນະ ສ່ວນຫຼາຍເພິ່ນກໍຊິອາຍຸປະມານ 60 ປີ ຢູ່ໜຸ່ມເມືອງນອກ ໜຸ່ມເມືອງນອກບໍ່ ແບບນີ້ຫັ້ນນະ. ແຕ່ເພິ່ນຄືເພິ່ນເວົ້າແຫຼະ 70 ປີ 70 ປີ ແບບຄືເຈົ້າເວົ້າມານະ 70 80 ກໍໄດ້ແບບນີ້ນະ. ແຕ່ເພິ່ນຢູ່ເມືອງນອກນີ້ ເພິ່ນບໍ່ໄດ້ສູ້ວຽກ ແບບເພິ່ນບໍ່ໄດ້ໜັກຄືເຮົາເດ້. ຫຸ່ນເພິ່ນກໍຍັງດີເດ້. ປາດໂທ້ 70 ວ່າຊັ້ນ ມາປານວ່າໜຸ່ມ 50 ປີເນາະ. ທາງເຈົ້ານີ້ ຖ້າວ່າໜຸ່ມໆ ເຈົ້າມັກໜຸ່ມໆນີ້ໃນອາຊີບຫຍັງ? ອາຊີບຫຍັງກໍໂອເຄ. ອາຊີບຫຍັງກໍໄດ້ເນາະ. ຊິເປັນຊາວໄຮ່ຊາວສວນກໍໄດ້ບໍ່? ໄດ້. ຢ່າເວົ້າເດ້ສາວພິມ ບາງເທື່ອພັດບາງຄົນເນາະ ກໍເວົ້າຄືແບບທີ່ຜ່ານມາຫັ້ນນະ ບາງຄົນເຮົາພັດ ຂ້ອຍມັກຜູ້ບ່າວນັ້ນແບບນັ້ນແບບນີ້. ຊາວໄຮ່ຊາວສວນນີ້ ພໍຮູ້ວ່າເພິ່ນເປັນຊາວໄຮ່ຊາວສວນ ພັດຢາກບລັອກຖິ້ມເດ້ ລົບຊະ ບໍ່ຄຸຍຊ້ຳ. ອັນນີ້ມັນກໍມີຫຼາຍຄົນເນາະ ບາງເທື່ອເພິ່ນອາດຊິມີຢູ່ມີກິນໃນອາຊີບຂອງເພິ່ນຕົວນັ້ນແມ່ນບໍ່? ເພິ່ນເປັນຊາວໄຮ່ຊາວສວນ ແຕ່ວ່າອາຊີບຂອງເພິ່ນ ເພິ່ນໄດ້ຢູ່ໄດ້ກິນມາຈາກນັ້ນ ມາກິນແບບວ່າ ໄດ້ຢູ່ໄດ້ກິນມາຈາກອັນຊາວໄຮ່ຊາວສວນຂອງເພິ່ນຫັ້ນນະ ທຸລະກິດຂອງເພິ່ນເນາະ. ຖ້າເພິ່ນໃຫ້ເຈົ້າໄປເຮັດນຳນີ້ ສາວໄປໄດ້ບໍ່? ຄັນຊິໃຫ້ໄປຢູ່ເລີຍກໍໄປບໍ່ໄດ້. ບໍ່ນະ ໄປຊ່ອຍລຳເດືອນນີ້. ເອົາໄດ້. ໄດ້ເນາະ. ແມ່ນ. ກໍລົມໄດ້ເນາະ. ແມ່ນ. ລປພ ໄດ້ຊະ. ໄດ້. ໄດ້ເນາະ. ອັນນັ້ນເພິ່ນກໍປ້ອງກັນຮັກສາຄວາມສະຫງົບ ຮັກສາຍາມດີກັນ ອັນນັ້ນກໍອະໄລ ອີຫຍັງກໍແລ້ວແຕ່ເນາະ ຂໍແບບວ່າຫາເງິນໂດຍບໍລິສຸດເນາະ ຫຍັງກໍໄດ້ເບິດເນາະ. ແມ່ນ. ທາງເຈົ້າ ຖ້າວ່າມີໜຸ່ມໆເພິ່ນຮັກມັກເຈົ້າແລ້ວນີ້ ແລະເພິ່ນຢາກໄດ້ລູກ ແລະເພິ່ນຢາກໄດ້ລູກໄດ້ເຕົ້າກັບເຈົ້າ ເຈົ້າສາມາດມີໄດ້ບໍ່? ມີໄດ້. ເອົາຢູ່ບໍ່ລະ? ເອົາເນາະ ອາຍຸເຈົ້າກໍ 28 ປີໜຶ່ງເນາະ. ແມ່ນ. ຖ້າເອົາວັນນີ້ເປັນລູກສາວກໍຍັງດີແຫຼະ. ເອີຍເນາະ ກິນເຂົ້າທ່ຽງແລ້ວບໍ່ນີ້? ກິນມາແລ້ວ. ກິນມາແລ້ວ ກະດຽວລົດຫຸດນະ. ທາງສາວພິມກາງຄ່ຳກາງຄືນກໍອອກໄປຫຼິ້ນຢູ່ບໍ່ນີ້? ກໍໄປຢູ່. ກໍໄປເນາະ ມີງານບອກງານບຸນເນາະ. ແມ່ນ. ງານບຸນທຸກຄົນເຮົາກໍຕ້ອງໄປຢູ່ແລ້ວ. ໄປ. ຊິເວົ້າ ໂອ້ຍ ຂ້ອຍບໍ່ໄດ້ໄປເດ້ ກາງຄ່ຳກາງຄືນ ແບບໄປກິນເຫຼົ້າກິນເບຍຢູ່ຮ້ານແບບນີ້ຫັ້ນນະ. ຖ້າຢູ່ຮ້ານບໍ່ຄ່ອຍໄປ. ບໍ່ຄ່ອຍໄປ. ແມ່ນ. ຖ້າວ່າເປັນງານບອກງານບຸນອີ່ຫຍັງນີ້ແມ່ນໄປແມ່ນບໍ່? ແມ່ນ. ໂດຍ ກໍຖືວ່າທາງສາວພິມນີ້ກະເບິ່ງພໍ່ເບິ່ງແມ່ເນາະ ເປັນເສົາຫຼັກຂອງຄອບຄົວເນາະ. ແມ່ນ. ແຕ່ລະມື້ແຕ່ລະວັນຕ້ອງ ຄືຕື່ນມາແຕ່ລະມື້ ມື້ຈັນຫາເສົານີ້ຕ້ອງໄປເຮັດວຽກ. ແມ່ນ. ຢຸດກໍຄືວັນອາທິດ. ແມ່ນ. ມື້ນີ້ກໍຄືບໍ່ໄດ້ໄປໃສ ອອກມາເນາະ. ແມ່ນ. ມື້ນີ້ຫັ້ນນະ ຈະໄດ້ກໍເຂົ້າບ້ານແມ່ນບໍ່? ແມ່ນ. ເອີຍເນາະ ທາງສາວເມຍເອງກໍຊິບໍ່ໄດ້ຢາກຫາດອກ ມີແຕ່ຖ້າວ່າຄຳຖາມໃດທາງສາວເມຍບໍ່ໄດ້ຖາມເນາະ ກໍໃຫ້ມາທັກຖາມທາງສາວພິມເພິ່ນ ແຕ່ທາງສາວເມຍເອງກໍຊິໄດ້ເອົາເຟສບຸກສາວພິມໄວ້ແຈກໜຸ່ມໆເນາະ. ໃຫ້ສະເພາະໜຸ່ມໆທີ່ແບບວ່າຮັກມັກສາວພິມຫັ້ນແຫຼະເນາະ ມັກໃນຕົວຕົນເພິ່ນເນາະ. ທາງສາວພິມກໍເປີດໃຈ 100% ຢູ່ແລ້ວ. ອັນນີ້ທາງສາວເມຍເອງກໍຊິໄດ້ຂໍໂຕຈົບຄລິບກ່ອນເນາະ. ໂດຍ ສະບາຍດີສາວພິມ. ໂດຍ.